ຳລັບຄລິບນີ້ເຮົາຈະຮຽນວິທີການຄູນ ແລະກະວິທີການລົບ. ເບື້ອງຕົ້ນເຮົາຈະເບິ່ງວິທີການຄູນກ່ອນເນາະ. ສຳລັບວິທີການຄູນເນາະ ມັນຈະເທົ່າກັບຈຳນວນຄູນລາຄາ, ຕົວຢ່າງວ່າຂາຍຜັກ 70 ກິໂລ ໂລ 6000 ລວມເປັນເທົ່າໃດ? ກໍຄືເຮົາຈະເອົາ 70 ມາຄູນກັບ 6000 ເນາະ. ເບື້ອງຕົ້ນເຮົາຈະພິມ ແຕ່ພິມວ່າເປັນຟອນພາສາອັງກິດເນາະ ຄືພິມເທົ່າກັບກ່ອນ ຄລິກໃສ່ຫ້ອງຈຳນວນ ມັນຈະເປັນ D6 D6 ຄືຫ້ອງຈຳນວນ D6 ຄູນເນາະ ຄູນຈະເປັນໝາຍດາວເນາະ ໃນຄີບອດ 6000 ເນາະ 6000 ຈະເປັນຫ້ອງຂອງ E6 ກົດ ຫຼັງຈາກທີ່ພິມແລ້ວກົດເອັນເຕີເນາະ ມັນຈະອອກມາເປັນ 420,000. ຫຼັງຈາກນັ້ນເນາະ ເຮົາຈະເອົາເມົາສ໌ມາຄລິກໃສ່ເປັນບວກສີດຳ ແລ້ວລາກລົງມາເລີຍເນາະ ມັນຈະອອກມາໃຫ້ເຮົາເລີຍ. ຕົວນີ້ວິທີການລວມເນາະ ເຮົາກໍພິມເທົ່າກັບຄືເກົ່າ ຄລິກຕົວທີໜຶ່ງ ບວກ ຕົວທີສອງ ບວກ ຕົວທີສາມ ບວກ ຕົວທີສີ່ ແລ້ວກົດເອັນເຕີເນາະ ມັນຈະລວມໃຫ້ເຮົາເລີຍເນາະ. ໃນກໍລະນີທີ່ເຮົາຂຽນຜິດເນາະ ເຮົາກໍສາມາດປັບໄດ້ ຕົວຢ່າງວ່າຕົວນີ້ເນາະເປັນ 65 ກໍສາມາດປ່ຽນ ເຫັນບໍ່ ຕົວເລກມັນຈະປ່ຽນໃຫ້ເລີຍເນາະ ສຳລັບວິທີການຄູນ. ຕໍ່ມາຕົວນີ້ຄືກັນເນາະ ຕົວນີ້ມັນຈະມີຕົວແທນກະຈາຍ ມີລາຍຮັບ ມີລາຍຈ່າຍ ມັນກໍເທົ່າກັບຈຳນວນຄູນລາຄາຄືເກົ່າເນາະ ເທົ່າກັບ ຢ່າງຊື້ເສື້ອກິລາ 37 ຜືນເນາະ ເພາະວ່າລາຄາ 25,000 ຕໍ່ຜືນ ກົດເອັນເຕີ ເອົາເປັນ 900,000 ມີຊື້ນ້ຳດື່ມ ຊື້ຫຍັງຕ່າງໆເນາະ ກໍຂຽນໃສ່ ຕົວຢ່າງວ່າຖ້າມີຫຼາຍຢ່າງເນາະ ກໍຂຽນໃສ່. ຫຼັງຈາກນີ້ເນາະ ເພື່ອບໍ່ຢາກຂຽນຊ້ຳຫຼາຍເທື່ອ ກໍຄລິກໃສ່ຫ້ອງຕົວລວມເນາະ ແລ້ວກໍເມົາສ໌ຄລິກໃສ່ບວກສີດຳ ລາກລົງມາຄືເກົ່າເນາະ. ວັນນີ້ເຮົາຈະມາລວມເນາະ ວິທີການລວມມີສອງແບບເນາະ ວິທີບວກມັນຈະໃສ່ສູດແບບນີ້ເນາະ ພິມເທົ່າກັບເປັນຊັມເນາະ SUM ວົງເລັບ ຄລິກໃສ່ ທຳອິດລາກລົງຮອດຫ້ອງສຸດທ້າຍ ແລ້ວກໍອັດວົງເລັບ ຫຼັງຈາກນັ້ນກໍກົດເອັນເຕີ ວ່າຈະອອກມາ 1,025,000. ບັດນີ້ວິທີການລົບເນາະ ເຮົາຢາກຮູ້ວ່າມັນເຫຼືອເທົ່າໃດເນາະ ເຮົາຕ້ອງເອົາລາຍຮັບຕົວນີ້ມາລົບລາຍຈ່າຍ ພິມເທົ່າກັບ ເອົາຫ້ອງລາຍຮັບມາລົບກັບ ກົດລົບໄປເລີຍເນາະ ລາຍຈ່າຍ ຄລິກຫ້ອງລາຍຈ່າຍເນາະ ສັງເກດວ່າ E11 ເປັນຫ້ອງລາຍຮັບ E12 ເປັນລາຍຈ່າຍເນາະ. ສຳລັບຕົວທີ່ເປັນອັກສອນ ກໍໝາຍຄວາມວ່າເຮົາຄລິກໃສ່ຫ້ອງໃດ ມັນຈະເປັນຫ້ອງນັ້ນເລີຍ. ຕົວຢ່າງວ່າ ຖ້າລາຍຮັບມັນຢູ່ຫ້ອງອື່ນ ເຮົາກໍຄລິກຢູ່ຫ້ອງອື່ນໄດ້ເນາະ. ຫຼັງຈາກທີ່ຄລິກລົບກັນແລ້ວ ກໍກົດເອັນເຕີເນາະ ຍອດທີ່ເຫຼືອ ເຫຼືອຢູ່ 340,000 ກີບເນາະ. ບັດນີ້ທວນຄືນອີກເທື່ອໜຶ່ງເນາະ ວິທີການລົບ. ສຳລັບວິທີການລົບ ພິມເທົ່າກັບກ່ອນ ກົດທີ່ຫ້ອງລາຍຮັບເນາະ ລົບຫ້ອງລາຍຈ່າຍ ແລ້ວກົດເອັນເຕີເນາະ ມັນຈະເຫັນອອກມາເລີຍວ່າຈ່າຍໄປເທົ່າໃດ ເຫຼືອເທົ່າໃດເນາະ ຈະເຫຼືອຢູ່ 340,000 ເນາະ. ສຳລັບຄລິບການຄູນກັບການລົບ ມັນຊິມີພຽງເທົ່ານີ້ເນາະ.